ໃນວັນທີ 12 ມິຖຸນາ 2026 ທີ່ນະຄອນຫຼວງເນປິດໍ ສາທາລະນະລັດສະຫະພາບມຽນມາ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ເຂົ້າຢ້ຽມຄຳນັບພະນະທ່ານ ມິນ ອອງ ລາຍ ປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ໃນໂອກາດເດີນທາງຢ້ຽມຢາມມຽນມາຢ່າງເປັນທາງການໃນວັນທີ 12 ຫາ 13 ມິຖຸນາ 2026. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນຈາກພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງພະນະທ່ານ ມິນ ອອງ ລາຍ ແລະ ຄະນະລັດຖະບານ ຕະຫຼອດເຖິງປະຊາຊົນຊາວມຽນມາທຸກຖ້ວນໜ້າ ແລະ ສະແດງຄວາມຂອບໃຈເປັນຢ່າງສູງຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຈົບງາມຂອງການເລືອກຕັ້ງທົ່ວໄປຢູ່ສາທາລະນະລັດສະຫະພາບມຽນມາໃນໄລຍະຜ່ານມາ ແລະ ໄດ້ສະແດງຄວາມຊົມເຊີຍພະນະທ່ານ ມິນ ອອງ ລາຍ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ໃນວັນທີ 10 ເມສາ 2026 ຜ່ານມາ. ພ້ອມດຽວກັນນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ແຈ້ງໃຫ້ຊາບເຖິງຈຸດປະສົງຂອງການມາຢ້ຽມຢາມທາງການມຽນມາໃນຄັ້ງນີ້, ລວມທັງຜົນຂອງການພົບປະກັບລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສະຫະພາບມຽນມາ. ໃນໂອກາດດຽວກັນ, ພະນະທ່ານ ມິນ ອອງ ລາຍ ກໍໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນເຖິງພະນະທ່ານ ທອງລຸນ ສີສຸລິດ ແລະ ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມສາທາລະນະລັດສະຫະພາບມຽນມາຢ່າງເປັນທາງການຂອງທ່ານ ທອງສະຫວັນ ພົມວິຫານ ໃນຄັ້ງນີ້, ພ້ອມທັງໄດ້ຕີລາຄາສູງຕໍ່ສາຍພົວພັນລະຫວ່າງສອງປະເທດທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຕະຫຼອດໄລຍະເວລາຫຼາຍກວ່າເຈັດທົດສະວັດຜ່ານມາ ແລະ ຫວັງເປັນຢ່າງຍິ່ງວ່າ ສອງກະຊວງການຕ່າງປະເທດ ຈະສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດໃນການເປັນເສນາທິການໃຫ້ແກ່ຂັ້ນເທິງ ເພື່ອຮັດແໜ້ນ ແລະ ເສີມຂະຫຍາຍມິດຕະພາບ ແລະ ການຮ່ວມມືທີ່ດີດັ່ງກ່າວນັ້ນ ລະຫວ່າງສອງປະເທດ ມຽນມາ-ລາວ ທັງໃນຂອບສອງຝ່າຍ, ພາກພື້ນ ແລະ ສາກົນ ໃຫ້ແຕກດອກອອກຜົນຍິ່ງໆຂຶ້ນໃນຊຸມປີຕໍ່ໜ້າ.